າຍ ສະຫວັດດີທຸກໆຄົນ. ຕອນນີ້ສາວຜູ້ໄທກໍຂ້າມມາທີ່ດ່ານເປັນທີ່ຮຽບຮ້ອຍ. ຊົນລະຫຸງທຸກຄົນເອີຍ ຊົນລະຫຸງ ຊົນລະຫຸງ ຄືຂ້ອຍຮ້ອນແລ້ວຂ້ອຍຫອບເຄິ່ງຫຼາຍ. ມາໄປບໍ່ມີອີ່ຫຍັງຫຼາຍວ່າຊັ້ນ ໄປແປັບດຽວກໍເອົາຂອງໄປໜ້ອຍໆ ບາດມາກໍວ່າຂອງໜ້ອຍໆ ກໍຄືຈັ່ງໜັກແທ້ບຸເນາະ. ແລ້ວຈັ່ງເຈີກັນ ຕອນນີ້ຫົວແຕ່ 11 ໂມງເຄິ່ງ ເພິ່ນລົດວ່າລົດອອກເທງວ່າຊັ້ນ. ໂອ້ຍ ດີນະຍັງເທງ ບໍ່ວ່າ 11 ໂມງເຄິ່ງອີກ ເພາະວ່າປົກກະຕິລົດອອກໜ້າທີ່ທີ 20 ຫັ້ນນະທຸກຄົນ. ນັ່ງຖ້າ ຮ້ອນໆ ຂ້ອຍແມ່ນຂ້ອຍຢູ່ລາວ ຂ້ອຍຄືພໍຢູ່ຫັ້ນນະ ບາດແທ້ເຈົ້າຂອງຢູ່ແຕ່ຫ້ອງ ແລ້ວກໍບໍ່ຄ່ອຍໄດ້ອອກຈາກຂ້າງນອກປານໃດ. ສະຫຼຸບຄືອາກາດກະລົມກະເຢັນໜ້ອຍໜຶ່ງຢູ່. ຂ້າງຫຼັງຊື້ເລກຢູ່. ຜູ້ໃດມີເລກຕົວໃດບອກຂ້ອຍນຳເຈົ້າ ເລກດີເລກເດັດບອກມາ ຂ້ອຍກໍຢາກເປັນເສດຖີໜ້າໃໝ່ຄືກັນນັ້ນລະ ຈັກ 5 ຄູນ 50 ຄູນ 10 ກໍວ່າໄປເນາະ. ແລ້ວຈັ່ງເຈີກັນເນາະທຸກຄົນ. ຕອນນີ້ສາວຜູ້ໄທກະຈະກັບໄປຮອດກໍປະມານຈັກເທງເນາະ ບ່າຍໂມງ ບ່າຍ 2 ບ່າຍ 2 ທຸກຄົນ ບ່າຍ 2 ບ່າຍ 3 ແລ້ວຈັ່ງເຈີກັນເດີທຸກຄົນ. ຜູ້ໃດທີ່ຊິກິນລູກຊິ້ນກະສັ່ງມາໄດ້ເລີຍ ຜູ້ໃດຊິກິນນ້ຳແຂງໃສກະສັ່ງມາໄດ້ເລີຍ ຜູ້ໃດຊິກິນເຫຼົ້າກິນເບຍກະສັ່ງມາໄດ້ຄືກັນເນາະ. ແລ້ວເຈີກັນທຸກຄົນ ແລ້ວກະຈັ່ງຊິປ່ອຍຄລິບໃຫ້ເບິ່ງອີກເດີ ເພາະວ່າສາວຜູ້ໄທຂໍພັກສາຍຕາກ່ອນ ເພາະມື້ຄືນນີ້ກະປະມານຕີ 2 ກວ່າໆ ຕີ 2 ຕີ 3 ຍັງໄດ້ນອນເນາະທຸກຄົນ. ເອົາ ແລ້ວຈັ່ງເຈີກັນຢູ່ທີ່ຄຳໂປງຊິຕີເດີທຸກຄົນ. ຕອນນີ້ນັ່ງລໍລົດໂດຍສານກ່ອນທຸກຄົນ ບາຍບາຍ.